ລາຊະວົງລ້ານຊ້າງຫົງຂາວ ແຕ່ເໜືອຕະຫຼອດໃຕ້ ຮຽນຢ່າງມີກຽດ ຮຽນພໍ່ແມ່ພີ່ນ້ອງໝູ່ເພື່ອນທີ່ຮັກແພງ ແລະ ນັບຖື ຄອບຄົວສອງລາຊະວົງ ຄອບຄົວນາງຈຳປາສັກ ຄອບຄົວເພັງສະຫວັດ ພຸດທະວົງ ຂໍສະແດງຄວາມຮູ້ສຶກອັນເປັນບຸນຄຸນຢ່າງສູງ ກາບສາເທລານຳເທລະ ທີ່ຈະເລີນໄປດ້ວຍຄວາມເມດຕາກະລຸນາ ແຜ່ໃຫ້ແກ່ພວກຂ້ານ້ອຍ ພ້ອມນຳເອົາແສງສະຫວ່າງຂອງທຳມະ ສ່ອງແຍງທາງແຫ່ງຄວາມສຸກ ແດ່ຍານາງ ທອງສີ ສອນລາຊະວົງນາງຈຳປາສັກ ທີ່ມໍລະນະດັບຂັນໄປໃນວັນທີ 19 ເດືອນມີນາ 2026 ດ້ວຍພະຍາດຂ້ຽວເອງ ລວມອາຍຸໄດ້ 79 ປີ. ຄອບຄົວທັງໝົດຂໍສະແດງຄວາມຂອບໃຈຕໍ່ບັນດາທ່ານ ທີ່ໄດ້ມາໃຫ້ຄວາມອົບອຸ່ນ ໃຫ້ກຳລັງໃຈແກ່ພວກຂ້ານ້ອຍ ແລະ ຮ່ວມງານຊາປະນະກິດສົບສະດຸດີຊີວະປະຫວັດຂອງຍານາງ ທອງສີ ສອນລາຊະວົງ. ຍານາງ ທອງສີ ເກີດວັນທີ 1 ມົກກະລາ 1947 ທີ່ແຂວງສະຫວັນນະເຂດ ເປັນບຸດສ່ວນສອງຂອງຍາພໍ່ໂທມ ສອນລາຊະວົງ ແລະ ຍາແມ່ບຸນເສີມ ອຸດັນບຸນ ພ້ອມມີເອື້ອຍນ້ອງຮ່ວມບຸນຄອນກັນທັງໝົດເຈັດຄົນ ຍິງຫ້າ ຊາຍສອງ. ໃນປີ 1963 ຫຼັງຈາກໄດ້ຮັບປະກາສນີຍະບັດດິບໂລມໂນເວແລ້ວ ຍານາງ ທອງສີ ໄດ້ເຂົ້າໂຮງຮຽນຈັບດາຢູ່ວຽງຈັນ ໂຮງຮຽນສະຖາບັນກົດໝາຍ ແລະ ປົກຄອງແຫ່ງອະດີດລາຊະອານາຈັກລາວ ໄດ້ຖືກຍ້ອງຍໍວ່າເປັນຜູ້ວ່ອງໄວ ແລະ ມີສະມັດຕະພາບເຂົ້າໃຈໃນດ້ານກົດໝາຍ ແລະ ຍຸຕິທຳ. ທັງນີ້ຈົນເຖິງໄດ້ຮັບປະກາສນີຍະບັດທ້າຍປີ 1969. ຕໍ່ໃນປີ 1970 ແລະ ປີຕໍ່ໆມາ ຍານາງ ທອງສີ ກໍໄດ້ໄປສຶກສາຕໍ່ທີ່ປາຣີ ເຂົ້າ IAP ສະຖາບັນປົກຄອງນານາຊາດ ຂະແໜງເສດຖະກິດ ແລ້ວໄດ້ກັບເມືອລາວ ທຳໜ້າທີ່ເປັນຫົວໜ້າພະນັກງານເງິນທີ່ກະຊວງການຄັງແຫ່ງຊາດ. ໃນຊ່ວງໜຶ່ງກໍໄດ້ກັບມາປະເທດຝຣັ່ງເສດອີກ ເພື່ອຕຽມເອົາດັອກໂຕຣາ ປະລິນຍາເອກ ວິທະຍານິພົນດ້ານສິລະປະ ແລະ ວັດທະນະທຳ ທີ່ມະຫາວິທະຍາໄລຝຣັ່ງເສດ. ໃຫ້ແລ້ວ ຍານາງໄດ້ໄປສອນພາສາຝຣັ່ງເສດໃຫ້ພວກອົບພະຍົບທີ່ມາຈາກຫຼາຍປະເທດຫຼາຍບ່ອນ ຢູ່ໃນອົງການອາດັບ ຈົນຮອດປ່ຽນເຮັດການໄປເປັນຫົວໜ້ານັກສື່ຂ່າວຢູ່ RFI ພາກພາສາລາວ. ໃນປີ 1976 ເຫັນວ່າເຈົ້າເສັກສົງຄາມນາງຈຳປາສັກ ໄດ້ໄປພົບສະຕີຜູ້ໜຶ່ງທີ່ມີຊື່ວ່າ ນາງ ທອງສີ ສອນລາຊະວົງ. ທັງສອງຖືກນິໄສໃຈພໍກັນ ຕົກລົງໃຈຮ່ວມເປັນຄູ່ຄິດ ຄູ່ສ້າງ ຄູ່ຮ່ວມສຸກທຸກ ກໍຄອງຄວາມຮັກກັນມາຈົນເຖິງວັນເວລາຈາກພາກກັນ. ຍານາງ ທອງສີ ສອນລາຊະວົງ ມີຄຸນນະສົມບັດຫຼາຍຢ່າງ, ຄົນບໍ່ຖືຕົວ, ມີລັກສະນະເວົ້າຈາໂອ້ລົມແຈ້ງຂາວ, ເຂົ້າໃຈງ່າຍ ຫຼື ເວົ້າຊື່ໂລດ, ພູດຈາເຂົ້າສະພາບດີ, ຊື່ຕົງໃນຄວາມເວົ້າ ແລະ ການກະທຳ, ມີໄມຕີຈິດອັນໜັກແໜ້ນໃຫ້ແກ່ໝູ່ເພື່ອນ ຫຼື ຜູ້ຄົນ, ພ້ອມມີຄວາມນັບຖືພີ່ນ້ອງ ແລະ ເຜື່ອແຜ່ເອື້ອເຟື້ອຊົດຊ່ວຍຜູ້ອື່ນສະເໝີ. ມີຈິດໃຈຮັກໝໍ່ຄອບຄົວຫຼານເຫຼນ ແລະ ຮູ້ຄວາມຮັບຜິດຊອບຕໍ່ຜູ້ອື່ນ ແລະ ຕໍ່ຕົນ, ພ້ອມມີຄວາມມັກໝັ່ນໃນວຽກການ. ຜູ້ກ່ຽວມັກສຶກສາ, ຮ່ຳຮຽນ ແລະ ຊອກຮູ້ຫຼາຍສິ່ງຫຼາຍຢ່າງໃນຮອບດ້ານ. ເວົ້າລວມແລ້ວ ນັບວ່າເປັນສະຕີລາວຜູ້ໜຶ່ງທີ່ນຳສະໄໝໃນຍຸກນີ້, ບໍ່ວ່າທາງການສຶກສາ, ທາງໜ້າທີ່ການງານ ຫຼື ທາງສັງຄົມ. ເພິ່ນໄດ້ພະຍາຍາມຊຸກຍູ້ໃຫ້ສະຕີລາວມອງເຫັນວ່າ ຜູ້ຍິງກໍມີບົດບາດເທົ່າທຽມຜູ້ຊາຍໃນທຸກໆດ້ານ. ທັງນີ້ເພື່ອໃຫ້ສັງຄົມລາວໄດ້ຮັບຮູ້ວ່າ ມີຫຼາຍຢ່າງທີ່ສະຕີມີສ່ວນສຳຄັນໃນຍຸກໂລກາວິວັດ. ຕັ້ງຄວາມເຊື່ອໝັ້ນປະຕິບັດໃນທາງພຸດທະສາສະໜາ ຄືຫຼັກຈະລິຍະທຳ, ຫຼັກຊີວິດ, ຮູ້ຈັກແບ່ງປັນ, ສ້າງຄວາມຍຸຕິທຳ, ຝຶກຝົນຈິດໃຈໃຫ້ສະຫງົບສະຫງຽມຕໍ່ພາວະກົດເກນບວກລົບຂອງຊີວິດ. ຍານາງ ທອງສີ ມີໃຈໃສສັດທາບຳລຸງວັດວາ, ຖອດທານ ແລະ ມີຄວາມສາມາດຂອງຕົນ, ຮູ້ຄວາມເມດຕາກະລຸນາຕໍ່ເພື່ອນມະນຸດດ້ວຍກັນ, ຮູ້ຈັກແບ່ງປັນຄວາມຮູ້ຄວາມສາມາດ, ພາຫະນະໃຫ້ຜູ້ອື່ນໂດຍໃຈບໍລິສຸດ ແລະ ປ່ອຍວາງເປັນຂັ້ນຕອນ. ໃນຕອນໜຶ່ງ, ໃນດ້ານໜຶ່ງ, ໃນອະດີດ ຍາມມີຊີວິດຢູ່, ຍານາງ ທອງສີ ສອນລາຊະວົງ ໄດ້ມີໂອກາດຂໍຂະມາໂທດ, ຂໍອະໂຫສິກຳຕໍ່ຜູ້ຄົນ ແລະ ສັດສາວາສິ່ງທີ່ຕົນໄດ້ກະທຳຮ້າຍ, ກະທຳບໍ່ສົມຄວນ, ລຸລ່ວງຜິດພາດດ້ວຍກາຍວາຈາໃຈ, ທັງເຈດຕະນາ ຫຼື ບໍ່ເຈດຕະນາ, ລືມຫຼົງ ແລະ ເຜີເອງ ກໍໄດ້ໃຫ້ອະໄພທຸກຢ່າງແກ່ຜູ້ອື່ນທີ່ກະທຳຜິດກະທຳຮ້າຍແກ່ຕົນ. ຍານາງ ທອງສີ ສອນລາຊະວົງ ນາຈຳປາສັກ ເຈົ້າຈາກພວກເຮົາໄປສູ່ປະລະໂລກໃໝ່ແລ້ວ, ຄົງເຫຼືອແຕ່ກະແສຂອງຄຸນງາມຄວາມດີ, ກະແສຂອງການປະພຶດດີ, ປະພຶດຊອບ ແລະ ສັດຈະທຳທີ່ເຈົ້າໄດ້ສ້າງ ແລະ ມີໄວ້ໃຫ້ຄອບຄົວ, ລູກຫຼານ ແລະ ຍາດມິດ. ທ້າຍນີ້ພວກຂ້າພະເຈົ້າ ຜູ້ເປັນເອື້ອຍນ້ອງ, ຜູ້ເປັນຫຼານ, ຜູ້ເປັນພີ່ນ້ອງ ແລະ ເພື່ອນມິດຂອງເຈົ້າ, ພ້ອມດ້ວຍທຸກທ່ານ, ຕໍ່ຕາມພະລັງກຸສົນບຸນບາລະມີແນ່ແທ້ ທີ່ເຈົ້າໄດ້ສ້າງສົມດ້ວຍຕົນເອງມາ, ຂໍນ້ອມອາລາທະນາເອົາຄວາມກະລຸນາ, ເອົາຄຸນຂອງພະພຸດ, ຄຸນຂອງພະທຳ ແລະ ຄຸນຂອງພະສົງ, ຄຸນພະບິດາມານດາ ຈົ່ງເສີມແຍງດວງຈິດດວງວິນຍານຂອງເຈົ້າ ຂຶ້ນໄປສູ່ບົນຟ້າສະຫວັນ ຫຼື ບ່ອນມີຄວາມສະຫງົບສັນຕິສຸກຢ່າງສິ້ນເຊີງເຖີດ ຕາມຄວາມມຸ່ງມາດປາດຖະໜາຂອງເຈົ້າ. ຂໍເຈົ້າຢ່າມີຄວາມອາໄລຫ່ວງໃຍອຸປະທານນຳຄອບຄົວ, ນຳພີ່ນ້ອງ, ນຳສິ່ງທີ່ວ່າເຈົ້າເຄີຍມີຄວາມຜູກພັນມາແຕ່ກ່ອນກ່ອນເລີຍ. ເຈົ້າຈົ່ງຕັ້ງໃຈສະຫງົບເດີນທາງຕາມແສງສະຫວ່າງຂອງທຳມະ ປາສະຈາກອຸປະສັກນານາປະການເຖີດ. ນັດຖິປັນຍາສະມາພັດ ນິບພານະສັດສີກິລິຍາຈະ. ຂໍຂອບໃຈ.